ານຳກັນສາມຄົນເນາະ ສາມຄົນ ແລ້ວກໍຜູ້ໜຶ່ງກຳລັງຕັດໄມ້ ແລ້ວກໍເອົາຂຶ້ນມາ ແລ້ວກໍເປັນຕາກ້ອງອີກຄົນເນາະ. ບໍ່ຮູ້ວ່າສຽງມັນຈະໄດ້ຍິນບໍ່ ເພາະວ່າຕາກ້ອງກໍຄ່ອນຂ້າງຢູ່ໄກເລີຍທີດຽວເນາະ. ໂອເຄ ຕອນນີ້ເຮົາຂຶ້ນມາເທິງສຸດໆບົນຕົ້ນໄມ້ແລ້ວທຸກຄົນເອີຍ. ຮະ ຄືບໍ່ເຮັດອະໄລຈຶ່ງອ່ະ. ທຸກຄົນ ຕອນນີ້ເຮົາຢູ່ບົນຕົ້ນໄມ້ເນາະ ກຳລັງຂ້າມຫ້າງ ຂ້າມຫ້າງ. ຕ້ອງຮັບປະກັນຄວາມປອດໄພ ຕ້ອງເຮັດແໜ້ນໆໜ້ອຍໜຶ່ງ ເພາະວ່າມັນຕ້ອງຮັບນ້ຳໜັກໄດ້ປະມານ 150 ຫຼືວ່າ 200 ກິໂລ ເພາະວ່າມີມານຳກັນສາມຄົນ ຜູ້ໜຶ່ງກຳລັງຢູ່ກ້ອງ ເບິ່ງແມ່ນສະກ້ອງ ກຳລັງເອົາໄມ້ຂຶ້ນມາ. ຕ້ອງເຮັດແໜ້ນໆເນາະທຸກຄົນ ນີ້ເປັນເຄືອເນາະ. ແລ້ວກໍຄືມີອັນໂຊ ດຽວ ເຮົາຕ້ອງແຂ່ງກັບເວລາ ເພາະວ່າຕອນແລງໆນະ ຕອນແລງໆມັນຈະອອກມາກິນນ້ຳ ກິນດິນໂພງນະ ບ່ອນທີ່ມີແຮ່ທາດເປັນເຄມ ມັນເປັນທາດເກືອເນາະ ແລ້ວມັນຈະລົງມາກິນເປັນພວກໂຕຟານບໍ ໂຕກວາງບໍ ໂຕສັດຫຼາຍໆປະເພດເນາະ ແລ້ວເຈີກັນ. ເຮົາມານຳກັນສາມຄົນ ນີ້ ແລ້ວກໍຢູ່ກ້ອງອີກຜູ້ໜຶ່ງເນາະ ນີ້ ຄ່ອນຂ້າງສູງເລີຍທີດຽວ ປະມານ 20 ແມັດ 20 ແມັດເນາະ 20 ແມັດ 20 ປາຍແມັດນີ້ແຫຼະ. ໂອ້ ສຸດຍອດທຸກຄົນ ຫຼົ່ນໄປນຳກັນ. ຕອນນີ້ຫ້າງອັນຕົ້ນໄມ້ຂອງເຮົາກໍໃກ້ໆຈະເສັດແລ້ວເນາະ. ຕອນນີ້ເຮົາເຮັດອັນເຊືອກນິລະໄພນະ ກໍລະນີມັນຫັກລົ້ມ ຫຼືວ່າອັນຕົ້ນໄມ້ລົ້ມລົງເນາະ ເຮົາຈະເອົາຕົວນີ້ແຫຼະໄປຈາກນີ້ເລີຍ ໄປເລີຍ. ອັນນີ້ຄືເຊືອກນິລະໄພ ອັນນີ້ຄວາມປອດໄພໄວ້ກ່ອນເນາະ ຕ້ອງເອົາຄວາມປອດໄພມາກ່ອນ. ນີ້ເນາະ ເຮົາສາມຄົນຂີ່ນີ້ໄປລົງໄປພຸ້ນເລີຍ ສະບາຍ ກ່ອນນີ້ມັນຫັກລົງນະ. ນີ້ ເອົາຄວາມປອດໄພມາກ່ອນທີເນາະ ເອົາໄວ້ນີ້ກ່ອນ. ໂອ້ຍ ໂອ້ຍ ເອົາຕ້ອງໄວ້ນີ້ເນາະ ຄວາມປອດໄພເປັນສິ່ງສຳຄັນ. ແລ້ວກໍເຮົາຈະສ່ອງສັດ ເອີຍ ຕື່ນເຕັ້ນ ຕື່ນເຕັ້ນເນາະ ຕື່ນເຕັ້ນ. ຕື່ນເຕັ້ນ ເອົາຄວາມຕ້ອງແໜ້ນໜາ ເອົາຄວາມແໜ້ນໜາມາກ່ອນ. ໃຊ້ເວລາເປັນ 3-4 ຊົ່ວໂມງ ພີ່ນ້ອງເອີຍ ໂຄດທໍລະມານ ໃຊ້ເວລານານພໍສົມຄວນ. ຕອນນີ້ຕາກ້ອງແລ້ວກໍທີມງານຂອງເຮົາຂຶ້ນມາໝົດແລ້ວ ຈະສ່ອງສັດຢ່າງດຽວ. ຮັບປະກັນຄຸນນະພາບປະມານ 2 ປີເນາະ ໂຕນີ້ເນາະ 2 ປີ ເພາະວ່າເຮົາເຮັດແໜ້ນພໍສົມຄວນ ຄວາມປອດໄພສູງສຸດ. ຕ້ອງແຂ່ງກັບເວລາ ເພາະວ່າໃກ້ໆຊິແມ່ນແບບຍາມອັນສັດອອກມາຫາກິນ. ເອົາລະທຸກຄົນ ຕອນນີ້ເຮົາກໍທຳຫ້າງເສັດເປັນທີ່ຮຽບຮ້ອຍແລ້ວເນາະນີ້ ງ່າຍໆໜຶ່ງ. ດຽວມື້ໃດວ່າງໆ ແລ້ວກໍເຮົາຈະມາເຮັດແບບສານ ເອົາໄມ້ໄຜ່ສານໃສ່ເນາະ ແຕະໄປສັບເປັນຝາ ແລ້ວກໍເອົາຝາມາໃສ່ນີ້ ເພື່ອນັ່ງ ເວລານັ່ງມັນຈະໄດ້ສະດວກຂຶ້ນໜ້ອຍໜຶ່ງ. ຄືຕອນນີ້ສຽວ ເພາະວ່າຄ່ອນຂ້າງສູງທີດຽວ ເບິ່ງໄວ້ ນີ້ເນາະ ປະມານ 25 ແມັດ ຫຼືວ່າ 15 ແມັດນີ້ແຫຼະ ຍັງບໍ່ແນ່ໃຈຄືກັນ ແຕ່ຄ່ອນຂ້າງສູງໆ. ເວລາມີສັດເດີນຜ່ານ ເຮົາຈະເຫັນໝົດເນາະ. ນີ້ທຸກຄົນ ໂລ ໂລ ຄືເຮົາຈະແນະນຳ ນີ້ຄືຕາກ້ອງເຮົາ ແລ້ວກໍນີ້ທີມງານຂອງເຮົາ ຄ່ອນຂ້າງສູງເລີຍທີດຽວ. ນີ້ ແລ້ວກໍເວລາ ຄືຢ່າງທີ່ບອກໄປເມື່ອກີ້ເນາະ ເວລາແບບກໍລະນີມີອຸບັດຕິເຫດມີຫຍັງຂຶ້ນມານະ ເຮົາຈະໃຊ້ເຊືອກຕົວນີ້ເນາະ ຈະໃຊ້ເຊືອກຕົວນີ້ຕໍ່ໄປອັນນັ້ນເນາະ ຂຶ້ນໄປຕົ້ນນັ້ນ ສອງຕົ້ນນັ້ນເນາະ ຂີ່ລົງໄປເລີຍສາມຄົນສະບາຍ ຮັບອັນນ້ຳໜັກໄດ້ພໍສົມຄວນຕົວນີ້ເນາະ. ນີ້ເຮົາໄປມັດໄວ້ຢູ່ເທິງພຸ້ນ ແຕ່ວ່າບໍ່ມີທາງລົ້ມແນ່ນອນ ກໍລະນີວ່າຕົ້ນອັນນັ້ນລົ້ມເນາະ ກໍມີຕົ້ນຕົວນີ້ເກາະໄວ້ ເພາະວ່ານີ້ເຮົາຍຶດຕິດໄວ້ໝົດ ຄ່ອນຂ້າງປອດໄພທີດຽວເນາະ ປະມານປອດໄພ 100%. ນີ້ເບິ່ງໄວ້ ນີ້ແລ້ວກໍນີ້ເນາະ ເຮົາມັດໄວ້ໝົດ ນີ້ທຸກຄົນ ແລ້ວກໍເຮົາກໍຈະນັ່ງຢູ່ນີ້ແຫຼະ ສ່ອງສັດເບິ່ງ ເພາະວ່າຢູ່ກ້ອງອັນນັ້ນເນາະ ຈະມີດິນພົງນະ ດິນພົງທີ່ອັນສັດມາກິນນະ ຈະມີນ້ຳໜ້ອຍໜຶ່ງ ແລ້ວກໍມີເປັນດິນພົງນະ ເວລາມັນມາ ຄືກໍລະນີມັນມານະ ມັນຈະຜ່ານຈຸດນີ້ໝົດເນາະ ເຮົາຈະເຫັນ ນີ້ ໂອ້ ສູງບໍ່ພີ່ນ້ອງ ນີ້ທຸກຄົນ ນີ້ຄື ດຽວມື້ໜ້າແບບດີໆເນາະ ມື້ໜ້າແບບມີໂອກາດດີໆ ເຮົາຈະມາເຮັດເປັນກະທ່ອມເລີຍເນາະ ເປັນບ້ານຕົ້ນໄມ້ເລີຍ. ດຽວໃຫ້ມັນຮອດ 100,000 ຊັບ ເຮົາຈະມາສະຫຼອງ ຈະມາສະຫຼອງຢູ່ບົນຕົ້ນໄມ້ນີ້ແຫຼະທຸກຄົນ. ຂໍໃຫ້ທຸກຄົນຕິດຕາມ ຜູ້ໃດເຂົ້າມາເບິ່ງກໍຢ່າລືມກົດຕິດຕາມ. ເຮົາຈະມາເຮັດບ້ານຕົ້ນໄມ້ນີ້ເນາະ ສ່ອງສັດເນາະ ນີ້ທຸກຄົນ ສຸດຍອດເລີຍ ໂອ້. ຄືຕອນນີ້ເນາະ ເຮົາເຝົ້າມາປະມານ ເປັນເວລາປະມານ 3 ຊົ່ວໂມງເນາະ ຍັງບໍ່ເຫັນສັດມາຜ່ານ ເພາະວ່າອາດຈະເປັນຍ້ອນເຮົາຈູດຢາອຸດຍຸງນະ ເພາະວ່າມີຍຸງຫຼາຍເນາະ ກໍເລີຍວ່າບໍ່ມາ. ນີ້ ເພາະວ່າຕອນນີ້ກໍມັນໃກ້ໆມືດແລ້ວແຫຼະ ຕອນນີ້ປະມານອັນນັ້ນເນາະ 7 ໂມງຍ່າງລະ ມັນບໍ່ມາເນາະ ເຮີ້ຍ ມັນບໍ່ມານະ ບໍ່ມາສັກຕົວເລີຍ. ສົງໄສວ່າເປັນເພາະວ່າເຮົາອັນ ຢ່າງທີ່ບອກເນາະ ເຮົາຢາຈູດຍຸງຈູດ ແລ້ວກໍອີກຢ່າງເຮົາອັນຕັດໄມ້ແມ່ນຫຍັງນະ ອັນນີ້ຄື ໂຕຈັກຈັ່ນ ເຮົາຕັດໄມ້ແມ່ນຫຍັງເດ້ ແລ້ວກໍ ເພາະວ່າເຮົາກໍມາຕັດ ເຮົາກໍມາສັ່ງມື້ນີ້ ແລ້ວກໍມັນຈະມີກິ່ນຄົນນະ ກໍເລີຍບໍ່ມາ ຫຼືວ່າບໍ່ຖືກມືຂອງມັນ. ຕອນນີ້ໃກ້ໆມືດແລ້ວແຫຼະ ນີ້ທຸກຄົນ ອາໂລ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  ຈົນຕ້ອງໄດ້ເອົາອັນນັ້ນເນາະ ໄດ້ໄຕ້ໄຟເອົາ ໄດ້ໃຊ້ແຟລຊເອົາ. ອັນນີ້ປະລາເສເດ ນີ້ແຫຼະ ອັນນີ້ເນາະ ຕາກ້ອງເນາະ ຫຼືວ່າອາດເປັນຍ້ອນວ່າເຮົາເອົາເນື້ອ ມື້ກີ້ຄືຕອນມາຕາມທາງນະ ເຫັນຊາວບ້ານເຂົາ ອັນນັ້ນເນາະ ໄດ້ໝູປ່າເນາະ ຖືກກັນກັບດັກໝູປ່ານະ ແລ້ວກໍເອົາຊີ້ນນຳເຂົາມາຕອນໜຶ່ງເນາະ ສ່ຳນີ້ເນາະ ຂໍນຳເຂົາມານະ. ອາດຈະເປັນເພາະວ່າເຮົາເອົາເນື້ອມາ ປົກກະຕິເພາະວ່າເຮົາເວລາເຂົ້າປ່າມີຫຍັງນີ້ ຄົນອາຂ່າເນາະ ເຮົາຖື ເຮົາບໍ່ເອົາເນື້ອມານຳນະ. ມື້ກີ້ເຮົາເອົາຊີ້ນໝູປ່າມານຳ ກໍເລີຍວ່ານັ້ນເນາະ. ນີ້ທີມງານຂອງເຮົາລົງໄປແລ້ວຜູ້ໜຶ່ງລະ. ໂອເຄ ທຸກຄົນ ເມື່ອຍແຮງ. ດຽວໂອກາດດີໆເນາະ ເຮົາຊິມາເຮັດດີໆນີ້ ເຮັດເປັນບ້ານຕົ້ນໄມ້ເລີຍເນາະທຸກຄົນນີ້. ຄິດວ່າຊິໄດ້ເຫັນໝີເຫັນກວາງເຫັນຟານແມ່ນຫຍັງຕົວເປັນໆ ແບບທີ່ເຂົາຖ່າຍໄວ້ແບບນີ້ເນາະ ບໍ່ເຫັນຊ້ຳ. ຕັ້ງໃຈມາແທ້ວ່າບໍ່ເປັນຫຍັງເນາະ ດຽວມື້ໜ້າເຮົາຊິມາໃໝ່ ເພາະວ່າມື້ນີ້ອາດຈະເປັນມື້ທີ່ມັນບໍ່ອອກມາ ຫຼືວ່າເປັນແນວໃດກໍບໍ່ຈັກເນາະ. ອັນນີ້ບໍ່ແມ່ນຂ້ອຍຖ່າຍເດີ ອັນນີ້ຂ້ອຍຍົກຕົວຢ່າງໃຫ້ເຫັນວ່າ ຄິດວ່າຊິໄດ້ເຫັນແບບນີ້ຫັ້ນນະ. ຕອນນີ້ມືດແລ້ວທຸກຄົນ ຕອນນີ້ເຮົາຊິລົງໄປແລ້ວເນາະນີ້ ຕາກ້ອງເຮົາກຳລັງລົງໄປ. ດຽວວ່າເຮົາມາມືໃໝ່ເອົາ ແລ້ວກໍອາດຈະເປັນເພາະວ່າຢ່າງທີ່ບອກໄປເມື່ອກີ້ເນາະ ອາດຈະເປັນເພາະວ່າເອົາເນື້ອສັດປ່າມາ. ຕອນນີ້ທີມງານຂອງເຮົາກຳລັງຊິຍ່າງເນື້ອໝູປ່າເນາະ ອາດຈະເປັນເພາະເຈົ້າຕົວນີ້ແຫຼະ ຊິບໍ່ໄດ້ເຫັນສັດມື້ນີ້ນະ. ເພາະວ່າເຫັນຊາວບ້ານເຂົາໄດ້ໝູປ່ານະ ມັນໄປຖືກກັບດັກເຂົາ ແລ້ວກໍເລີຍຂໍນຳເຂົາມາ. ໂອ້ ລືມໄປ ເຮົາມີຄວາມເຊື່ອວ່າເວລາເຂົ້າປ່າ ເຮົາບໍ່ເອົາເນື້ອສັດປ່າ ຫຼືວ່າເນື້ອແມ່ນຫຍັງກໍແລ້ວແຕ່ເນາະ ໄປນຳນະ. ເຫັນທຸກຄົນ ຕອນນີ້ທີມງານຂອງເຮົາກຳລັງອັນນັ້ນເນາະ ເຂົາຊິຍ່າງ ເຮັດບາງໆ ແລ້ວຄ້າຍໆຄືສະເຕັກ ແຕ່ວ່າຍ່າງເອົາ. ສຸດຍອດບັນຍາກາດທຸກຄົນ ຟັງສຽງຈັກຈານຮ້ອງ ຟັງສຽງວ່າຫຍັງ. ນີ້ ໂອ້ ເນື້ອໝູປ່າທຸກຄົນ ນີ້ທຸກຄົນ ເນື້ອໝູປ່າມັນສຸກແລ້ວແຫຼະ ນີ້ ໂອ້ ໜ້າກິນເວີຍ. ຝົນຕົກມາແລ້ວຕອນນີ້ ຕ້ອງແຂ່ງກັບຝົນ. ນີ້ທຸກຄົນ ຕອນນີ້ເນື້ອໝູປ່າຂອງເຮົາກໍສຸກແລ້ວເນາະ ຫຼັງຈາກທີ່ເຮົາບໍ່ໄດ້ກິນອັນນັ້ນເນາະ ບໍ່ໄດ້ກິນເຂົ້າມາໝົດມື້. ນີ້ທຸກຄົນ ເນື້ອໝູປ່າ ເນື້ອໝູປ່າ ໂອ້ ໜ້າກິນ. ຕອນນີ້ຝົນຕົກທຸກຄົນ ຕອນນີ້ເຮົາກິນເຂົ້າແລ້ວກໍເຮົາຈະຫາບ່ອນທີ່ຫຼົບເນາະ ເພາະວ່າມັນມືດແລ້ວແຫຼະ. ໂອ້ ໜ້າກິນເວີຍ ເນື້ອໝູປ່າເນາະ ເຮົາຊິລອງຊີມກ່ອນ ເຮົາຊິລອງຊີມ. ກິນຢູ່ປ່າແມ່ນຫຍັງກໍແຊບແລ້ວ ຍ້ອນເຈົ້າຕົວນີ້ແຫຼະ ເຮົາຊິບໍ່ໄດ້ເຫັນສັດແມ່ນຫຍັງນີ້ເນາະ. ມັນອອກນຸ້ມໆ ມັນໆ ບໍ່ຕ້ອງປຸງລົດຊາດແມ່ນຫຍັງ ບໍ່ຕ້ອງປຸງແຕ່ງແມ່ນຫຍັງ ສຳລັບເນື້ອສັດປ່າມັນແຊບຢູ່ແລ້ວນະ. ສຸດຍອດ. ສຸດຍອດເລີຍ ຊິໃຫ້ທີມງານເຮົາກິນນຳກ່ອນ. ໂອ້ ທຸກຄົນ ຕອນນີ້ຊິໃຫ້ທີມງານເຮົາກິນກ່ອນ. ຊີ້ນໝູປ່າ. ກິນໝູປ່າ ກິນໝູປ່າ. ລືມປ່ຽນ. ຕອນນີ້ຝົນກໍຕົກ. ບ້ານຕົ້ນໄມ້ຂອງເຮົາຢູ່ເທິງເນາະ ເທິງພຸ້ນເນາະ ພຸ້ນເນາະ ຍ່ອງເຂົ້າໄປ. ຢູ່ພຸ້ນ ແຕ່ບໍ່ເຫັນ. ເຮົາກ່ຽວເຂົ້າຄ່ອນຂ້າງຈະດັງ ຕ້ອງຂໍໂທດຂໍອະໄພທຸກຄົນ. ອາໂລ ສຸດຍອດ ສຸດຍອດ. ຄິດວ່າຊິຊອກໄຕ່ອີເຫັນແມ່ນຫຍັງ ຫຼືວ່າໜູຫວາຍແມ່ນຫຍັງເນາະ ໂຕບາງບໍ່ນະ ແຕ່ວ່າຝົນຕົກແບບນີ້ມັນບໍ່ອອກຫາກິນ. ອໍ ເຜັດທຸກຄົນ ເຜັດ ເຜັດ ເພາະວ່າເຮົາກິນໝາກເຜັດເຂົ້າໄປນະ. ໂອເຄທຸກຄົນ ສຳລັບຄລິບນີ້ກະຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ຕອນນີ້ກັບກ່ອນ ເພາະວ່າຝົນຕົກ ເຫັນບໍ່ນີ້ແຫຼະ. ໂອເຄ ແລ້ວເຈີກັນໃໝ່ຄລິບໜ້າທຸກຄົນ. ສະບາຍດີ.